ຄິດຮອດພໍ່ຄິດຮອດແມ່ຢູ່ບໍ່? ບໍ່ໄດ້ໂທຫາ ບໍ່ໄດ້ອັນນີ້ເລີຍບໍ່? ບໍ່ມີໂທລະສັບ. ໂອ້ ບໍ່ມີໂທລະສັບ. ບໍ່ມີໂທລະສັບ. ຄືພໍ່ແມ່ກໍບໍ່ມີໂທລະສັບ ນ້ອງເພິ່ນກໍບໍ່ມີໂທລະສັບ ບໍ່ໄດ້ຕິດຕໍ່ຫາກັນປີໜຶ່ງ ບາງເທື່ອກໍ ຄັນໄດ້ເມືອຈັ່ງເຫັນໜ້າວ່າຊັ້ນຊະເນາະ. ໂດຍ. ໂອ້ໂຫຍນະ ດູແລແລ້ວ ດູແລກໍບໍ່ແມ່ນວ່າອັນນັ້ນດອກ ກໍຄືປັດກວາດເຮືອນຊານໃຫ້ມັນສະອາດສະອ້ານ ໃຫ້ມັນແບບວ່າເບິ່ງແຍງໃຫ້ເພິ່ນຫັ້ນນະ. ຄ້າຍໆວ່າເພິ່ນເຮັດໃຫ້ເລີຍເບິ່ງແຍງ. ແລ້ວບັດນີ້ຍາມເພິ່ນເຮັດເພິ່ນອັນນີ້ກໍຢາກຊ່ອຍນັ້ນຊ່ອຍນີ້ ຄືວ່າຊ່ອຍສ້າງຫັ້ນນະ. ຄັນແບບນັ້ນນະ ເປັນຕາຢາກສະໜັບສະໜູນເດ້ພີ່ນ້ອງ. ບໍ່ແມ່ນຫຍັງດອກ ບ່າວນົງເຫັນຫຼາຍບ່ອນ ເຮັດເພິ່ນຍາມແບບວ່າເພິ່ນຊ່ອຍເຫຼືອແຫຼະ ບໍ່ຢາກກະຕືລືລົ້ນຫັ້ນນະນ້ອງ. ຄືແບບວ່າເພິ່ນຢາກເຮັດໃຫ້ ແຕ່ວ່າເຈົ້າຂອງຜູ້ ສົມມຸດວ່າຄືເຈົ້າເນາະ ຄັນເຮັດໃຫ້ກະບໍ່ຢາກຊ່ອຍສ້າງ ບໍ່ຢາກເຮັດຫຍັງ. ເພາະຂ້ອຍເຫັນຫຼາຍບ່ອນ ຜູ້ໄປຊ່ອຍເຂົາກະ ເອີ້ນວ່າຮູ້ສຶກເສຍໃຈນະ. ຄິດໄດ້ ຄິດແບບນັ້ນວ່າ ເພິ່ນເຮັດໃຫ້ແລະດູແລເບິ່ງແຍງ ປັດກວາດເຮືອນຊານໃຫ້ສະອາດສະອ້າງ. ໂອ້ ຄັນເປັນແບບນັ້ນ ເພິ່ນບໍ່ເສຍດາຍເດ້ ເງິນທີ່ເພິ່ນຊ່ອຍນີ້ ບໍ່ແມ່ນຕັ້ງເວົ້າເດ້. ເປັນຈັ່ງໃດ? ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ຂອບອົກຂອບໃຈຫຼາຍໆ. ປ້າດ ໂຕມາ ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ມື້ນີ້ກະມາຢ້ຽມນ້ອງ ນ້ອງກັບເອື້ອຍ ນ້ອງກັບນ້ອງນັ້ນແຫຼະ ສອງຄົນເນາະ ທີ່ວ່ານ້ອງກຳລັງທ້ອງ ພໍ່ແມ່ພີ່ນ້ອງ ທ້ອງໄດ້ 3 ເດືອນ ພໍ່ແມ່ພີ່ນ້ອງ. ຊິມາເບິ່ງສະພາບເຮືອນເພິ່ນ ວ່າເພິ່ນເຮັດຢູ່ເຮັດກິນຈັ່ງໃດແຕ່ລະມື້ ເຮັດຫຍັງແດ່ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມ ຄອມເມັນໃຫ້ກຳລັງໃຈແດ່ເດີເນາະ ພໍ່ແມ່ພີ່ນ້ອງ. ມາເບິ່ງການເປັນຢູ່ຂອງນ້ອງເພິ່ນ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ອັນນີ້ກະທີ່ບ່ອນເພິ່ນຢູ່ເພິ່ນກິນເພິ່ນນອນ. ປ້າດໂທ້ ສະພາບເຮືອນເພິ່ນຢູ່ໃຫ້ພີ່ນ້ອງ. ເຫັນແຕ່ເກີບສອງຄູ່. ໂດຍ ສະບາຍດີ ສະບາຍດີ. ເຮັດຫຍັງຢູ່ ເຮັດຫຍັງກິນຢູ່ເນາະ? ຮະ? ກິນເຂົ້າກັບໝາກພິກ. ກິນເຂົ້າກັບໝາກພິກ. ໂດຍ. ໂອ້ ໂດຍ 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 ໂດຍ. ກິນເຂົ້າກິນນ້ຳແລ້ວເນາະ? ໂດຍ. ເປັນຈັ່ງໃດນອນເມື່ອຄືນນີ້? ໜາວຫຼືອຸ່ນ? ໜາວເລີຍນະ? ໜາວເນາະ. ໜາວຢູ່ ພີ່ນ້ອງ. ປ້າດໂທ້ ມາຊຸດນີ້ຮູ້ສຶກວ່າອ່ອນນ້ອມຖ່ອມຕົນດີວ່າມື້ນີ້ ຮູ້ສຶກວ່າຮູ້ຈັກໂດຍນຳ ທັງນ້ອງທັງສອງເລີຍ ເປັນຕາຮັກເປັນຕາແພງ ພີ່ນ້ອງ ຕາທີ່ຕົນເພິ່ນ ນອນກັນແບບນີ້ອີ່ຫຼີເດ້ ພີ່ນ້ອງ. ເພິ່ນກະຖືວ່າລຳບາກນັ້ນແຫຼະເນາະ ລຳບາກ ລຳບາກຫຼາຍອີ່ຫຼີ ພີ່ນ້ອງ. ກໍບໍ່ຮູ້ວ່າເພິ່ນຊິອາໄສຢູ່ແບບນີ້ດົນສ່ຳໃດ. ຜ້າບັດຜ້ານີ້ກະເລີ່ມຜຸພັງແລ້ວ. ປ້າດໂທ້ ຖືວ່າໜັກເລີຍ ຈັກຊິຖາມອີ່ຫຍັງ ຂ້ອຍກະບໍ່ຮູ້ແນວຖາມເນາະ. ກະຈັ່ງໃດກະສູ້ໆກັນໄປກ່ອນເດີ. ໂດຍ. ອົດເອົາໄປກ່ອນ. ກະຖືວ່າຖ້າຜູ້ໃດມາຖ່າຍມານີ້ກະໃຫ້ຮູ້ຈັກອ່ອນນ້ອມຖ່ອມຕົນນັ້ນແຫຼະ. ຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກໂດຍ ແຮງດີ ເພິ່ນດີຕົນສົງສານເດ້. ໂດຍ. ຖ້າເຮົາເຮັດ ຖ້າເຮົາຮູ້ຈັກອ່ອນນ້ອມຖ່ອມຕົນ ອ່ອນນ້ອມກໍຄືມືອ່ອນ ຮູ້ຈັກວ່າມືອ່ອນ? ມືອ່ອນກໍຄືນົບນີ້ແຫຼະ. ຫົວອ່ອນ ຫົວອ່ອນບໍ່ແມ່ນປັນຍາອ່ອນເດ້. ຫົວອ່ອນຄືຮູ້ຈັກກົ້ມ ຮູ້ຈັກໄຫວ້ນີ້ແຫຼະ. ເພິ່ນເຫັນແລ້ວຕາອີ່ຕົນ. ນ້ອງນີ້ເປັນຄົນທາງໃດ? ບ້ານຮອຍ. ບ້ານຮອຍ. ບ້ານຮອຍ ບ້ານເມືອງເຊໂປນ. ທາງເຊໂປນ. ໂອ້ ໄກເລີຍເນາະ. ໄກເຊໂປນ. ໄກເຊໂປນອີກ. ປ້າ ເຄີຍໄດ້ພົບໄດ້ພໍ້ກັນ. ເຮັດ ເປັນຈັ່ງໃດເຄີຍໄດ້ພໍ້ກັນ? ຍ້ອນຫຍັງນີ້? ຍ້ອນຂ້ອຍໄປຕັດໄມ້ວິກແລ້ວ ກໍເລີຍເຫັນເຂົາຢູ່ເຄີຍ. ໂອ້ ຕອນນັ້ນນ້ອງໄປທຳງານຢູ່ແຖວໃດ? ເຊໂປນ. ໂດຍ. ໂອ້ ເລີຍໄດ້ພໍ້ກັນ. ໂດຍ. ຍ້ອນໄດ້ໄປທຳງານ. ໂດຍ. ວ່າໄດ້ຈັກປີຄືນຫຼັງນີ້? 2 ປີຄືນຫຼັງບໍ່? ໂດຍ. ໂອ້ ແຕ່ງງານມາແລ້ວ 2 ປີແລ້ວເນາະ. ໂດຍ. ໂອ້ ໂອ້ ຄັກອີ່ຫຼີພີ່ນ້ອງ. ເພິ່ນໄດ້ໄປທຳງານແລ້ວເພິ່ນໄດ້ພໍ້ກັນ ເພາະວ່າອ້າຍນີ້ເພິ່ນໄປຕັດວິກ ຕັດຕົ້ນວິກ ແຖວພຸ້ນຕົ້ນວິກຫຼາຍເນາະ. ໄດ້ຫຼາຍ. ເພາະວ່າເຂົາປູກຫຼາຍທາງພຸ້ນ ມັນເປັນບໍລິສັດໃຫຍ່ເນາະ ທາງເຊໂປນ. ເອົາ ໂດຍ ຈົນໄດ້ພໍ້ກັນ ໄດ້ລູກສອງຄົນ ຄົນທີໜຶ່ງຫັ້ນເສຍ ຄົນທີສອງຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ນ້ອງຊື່ຫຍັງເກາະ? ລືມຖາມມື້ນັ້ນ. ເຈົ້ານັ້ນແຫຼະ. ມິກ ຊື່ມິກ. ໂອ້ ນ້ອງມິກເນາະ. ໂດຍ. ໂອ້ ໂດຍ ນ້ອງນີ້ຊື່ຫຍັງ? ເติ้ນ. ຮະ? ເติ้ນ. ເติ้ນ. ໂອ້ ຊື່ເติ้ນນະວ່າ ໄດ້ຍິນວ່າຊື່ຕຸກຕາ ບໍ່ແມ່ນເນາະ. ໂອ້ຍ ຊື່ເติ้ນ. ຊື່ເติ้ນ ພີ່ນ້ອງ. ບ້ານເພິ່ນໄກຢູ່ເດ້ ກາຍເຊໂປນ ພໍ່ແມ່ພີ່ນ້ອງຄິດເບິ່ງ ຈາກນີ້ຫາເຊໂປນ ປາດໂທ້ ບ່າວນົງເຄີຍໄປ ໂອ້ຍ ຄັນຂີ່ລົດໃຫຍ່ນີ້ແບບ ໂອ້ຍ ເມື່ອຍ. ເມື່ອຍ. ເມື່ອຍ ໄກ ເພາະວ່າມັນໄກເຊໂປນ ຖ້າຮອດແຕ່ເຊໂປນນະພໍໄດ້. ອັນ ຄືວ່າເປັນຊົນເຜົ່າອີກຊົນເຜົ່າໜຶ່ງບໍ່ ຫຼືເປັນເວົ້າລາວເທິງນີ້ລະ? ລາວເທິງ. ເວົ້າລາວເທິງ ຫຼືເວົ້າລາວລຸ່ມ? ລາວເທິງ. ລາວເທິງ. ໂດຍ. ພາສາຄືກັບລາວເທິງທາງນີ້ບໍ່? ໂດຍ. ຄືກັນເນາະ. ຈະແມ່ນບຸນເຖິງເຈົ້າ ຂະໜາດໄປເຮັດວຽກບັກໄກໆ ຍັງໄດ້ພໍ້ຄົນພາສາດຽວກັນ. ຄິດວ່າເວົ້າພາສາອີກ ພາສາແບບພວກມົ້ງພວກອັນນີ້ບໍ່ແມ່ນເນາະ. ນະ ເພິ່ນກໍມີທີ່ຢູ່ທີ່ນອນຢູ່ ພີ່ນ້ອງ. ທີ່ນອນຊື້ເອງບໍ່ນະ? ບໍ່ ຂ້ອຍແມ່ໃຫ້. ແມ່ເອົາໃຫ້ ໃຫ້ມາປູນອນ ແຕ່ວ່າບໍ່ໄດ້ປູເລີຍເນາະ. ບໍ່ ເອົາໄວ້ໃຫ້ລູກ. ເອົາໄວ້ໃຫ້ລູກໃຫຍ່ເນາະ. ໂດຍ ໂດຍ ເພິ່ນບໍ່ໄດ້ປູນອນໄວ້ພີ່ນ້ອງ ຄືເພິ່ນນອນຕາມອັນນີ້ແຫຼະ ນ້ອງເຫັນນີ້ແຫຼະນີ້ ພໍ່ແມ່ພີ່ນ້ອງ. ບ່າວນົງກະພະຍາຍາມບອກເພິ່ນຫັ້ນແຫຼະ ໃຫ້ຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກໂດຍຫັ້ນແຫຼະ. ຖ້າບ່າວລາວເພິ່ນມາກະ ຖ້າບ່າວລາວເພິ່ນມາຖ່າຍກະແຮງດີຕົວະ ຜູ້ຫຼັກຜູ້ໃຫຍ່ມາຖ່າຍ ມີໂອກາດກະຊິມາຊ່ອຍຫຼາຍນະ. ບ່າວນົງກະເປັນແຄ່ສື່ນ້ອຍໆ ຫາມີຊ່ອງໃຫຍ່ມາຖ່າຍ ສະແດງວ່າໂອກາດໃກ້ແລ້ວ. ໃຫ້ຮູ້ຈັກນົບຮູ້ຈັກໄຫວ້ແຮງດີເດີ. ໂດຍ. ຮູ້ຈັກໂດຍ ບ້ານເຮົາມັນອັນນີ້ຢູ່ດອກ. ບ້ານເຮົາສ່ວນຫຼາຍເພິ່ນວ່າຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກໂດຍຢູ່ດອກ ເພາະວ່າແຖວນີ້ມັນກະມີແຕ່ຜູ້ຮູ້ຈັກພາສາລາວ ລາວລຸ່ມ ພໍ່ແມ່ພີ່ນ້ອງ ຈະເວົ້າລາວລຸ່ມໄດ້ຫຼາຍ ຈະເວົ້າລາວລຸ່ມໄດ້ແດ່ແຖວນີ້ເນາະ. ເພາະວ່າຕິເພິ່ນກໍໄປອັນນັ້ນ ນະ ຖືວ່າແຕ່ລະປີເຈົ້າກໍໄດ້ເມືອຢາມບ້ານບໍ່? ບໍ່. ປາ ຈັກປີແລ້ວບໍ່ໄດ້ເມືອຢາມ ເມືອໄດ້ຢາມບ້ານ? ປີໜຶ່ງ. ປີໜຶ່ງ. ຮອດປີແລ້ວເນາະ. ຄ້າຍໆວ່າປີລະເທື່ອບໍ່ເມືອ ຫຼືບາງເທື່ອ? ເທື່ອ. ໂອ້ ບໍ່ມີລົດ. ບໍ່ມີລົດເນາະ. ອໍ ຄັນເມືອນີ້ກໍຕ້ອງເຂົ້າເມືອງຊົນ ເຂົ້າເມືອງຊົນແລ້ວແລ່ນເຂົ້າໄປສະຫວັນ. ໂດຍ. ໄປຮອດສະຫວັນ. ເມືອທາງເລກເກົ້ານີ້. ໂອ້ ທາງເລກເກົ້າເລີຍ. ໂອ້ ອອກທາງນີ້ແລ້ວເນາະ. ໂດຍ. ໂອ້ ຄັນຂີ່ລົດຈັກແມ່ນບໍ່? ໄກ. ໂອ້ ຄັນໄປທາງເມືອງຊົນນີ້ມັນອ້ອມ. ມັນເຂົ້າສະຫວັນແລ້ວຊິມາອ້ອມໄປພຸ້ນນີ້ເນາະ. ອ້ອມໄປພຸ້ນ. ອັນທາງນີ້ມັນຊິລັດຂຶ້ນທາງເຊໂນເລີຍເນາະ. ໂດຍ. ປາດໂທ້ ຄິດຮອດພໍ່ຄິດຮອດແມ່ຢູ່ບໍ່? ຄິດຮອດ. ບໍ່ໄດ້ໂທຫາ ບໍ່ໄດ້ອັນນີ້ເລີຍບໍ່? ບໍ່ມີໂທລະສັບ. ໂອ້ ປາ ທາງພໍ່ທາງແມ່ມີບໍ່ ຫຼືກໍບໍ່ມີ? ບໍ່ມີນະ. ບໍ່ມີເບິດ. ເອົາ ໂອ້ຍ ສະແດງວ່າປີໜຶ່ງຄືອົດເບິ່ງໜ້າພໍ່ໜ້າແມ່. ພໍ່ແມ່ກໍຍັງບໍ່? ບໍ່ມີ. ຮະ? ບໍ່ມີ. ພໍ່ແມ່ກໍບໍ່ມີ? ບໍ່ມີ. ເອົ້າ ພໍ່ແມ່ເອົາເປືອ ເປືອ ເປືອເດ້. ເຮັດຜົວບໍ່? ຍັງ. ມາໃນຕອນນັ້ນຍັງ. ຍັງ. ຄືວ່າ ຄືວ່າພໍ່ແມ່ບໍ່ມີ ເມື່ອກີ້ຕົກໃຈເບິດ. ໂອ້ຍ ບໍ່ມີນະ ຄືພໍ່ແມ່ບໍ່ມີໂທລະສັບ. ບໍ່ມີໂທລະສັບ. ຄືພໍ່ແມ່ກໍບໍ່ມີໂທລະສັບ ນ້ອງເພິ່ນກໍບໍ່ມີໂທລະສັບ ບໍ່ໄດ້ຕິດຕໍ່ຫາກັນປີໜຶ່ງ ບາງເທື່ອກໍ ຄັນໄດ້ເມືອຈັ່ງເຫັນໜ້າວ່າຊັ້ນຊະເນາະ. ໂດຍ. ໂອ້ໂຫຍນະ ປາດໂທ້ ຖືວ່າຄັນໄດ້ເມືອຈັ່ງເຫັນໜ້າພໍ່ໜ້າແມ່ບັກໄກໆ ແມ່ພີ່ນ້ອງ. ໄກເຊໂປນຕອນນັ້ນປີ 2-3 ປີຫຼັງ ບ່າວນົງໄປເມືອງນອງນະ ກໍປາດໂທ້ ເສັ້ນທາງ ພໍ່ແມ່ພີ່ນ້ອງເອີຍ ບໍ່ຢາກຈະພັນລະນາ. ຄັນລົດຈັກນີ້ໄຄແນ່ ລົດໃຫຍ່ນີ້ ໂອ້ໂຫຍ ເນາະ ພໍ່ແມ່ພີ່ນ້ອງ. ນີ້ຄືຊີວິດຂອງນ້ອງເພິ່ນ ໄດ້ເມືອບ້ານປີລະເທື່ອ ຄັນໄດ້ເມືອວ່າຊັ້ນເຖາະເນາະ. ໂດຍ. ຄັນໄດ້ເມືອ ຄັນມີເງິນໄດ້ເມືອ. ເມືອແຕ່ລະເທື່ອນີ້ຈ້າງ ອັນຂີ່ລົດຈັກນີ້ເສຍຫຼາຍບໍ່? ລົດຈັກ 4-5 ແສນ. ໂອ້ 4-5 ແສນ ໃສ່ນ້ຳໝົກນ້ຳມັນ ຄ່າຢູ່ຄ່າກິນເນາະ. ໂດຍ. ບ້ານເຈົ້ານີ້ຢູ່ໃນນອກຄືແບບນີ້ບໍ່ ຫຼື? ນອກ. ໂອ້ ຢູ່ພູເດ້. ຢູ່ພູ. ໂດຍ. ເຈົ້າກໍເມືອເຫັນ ເຫັນ. ເຄີຍໄປຢູ່ບ້ານເມຍບໍ່? ໄປແລ້ວ. ໄປເທື່ອໜຶ່ງ. ເທື່ອໜຶ່ງ. ທາງພຸ້ນກໍຕ້ອນຮັບຂັບສູ້ດີເນາະ. ທາງພຸ້ນກໍບໍ່ມີຫຍັງ. ບໍ່ມີຫຍັງຄືກັນ. ແບບນີ້ແລ້ວບໍ່ມີຫຍັງ ເຂົ້າບໍ່ມີ. ໂອ້ ເຂົ້າກໍບໍ່ມີ. ໂດຍ. ເຈົ້າວ່າເຂົາບໍ່ໄດ້ເຮັດນາບໍ່ທາງເຊໂປນ? ເຮັດໄຮ່. ເຮັດໄຮ່ ເຮັດໄຮ່. ໂດຍ. ຂ້ອຍເຄີຍໄດ້ຍິນແຕ່ວ່າເຂົາເຮັດໄຮ່. ເຮັດໄຮ່. ໂອ້. ບໍ່ໄດ້ພາເລີຍ. ແຕ່ວ່ານ້ອງນີ້ມີນາບໍ່? ເຈົ້າພໍມີນາບໍ່? ໂອ້. ບໍ່ຫຼາຍ. ບໍ່ຫຼາຍ. ເຮັດຮ່ວມກັນກັບພໍ່ກັບແມ່. ເຮັດຮ່ວມກັນ. ໂອ້ ກັບພໍ່ກັບແມ່. ໂດຍ ໂດຍ. ເຮັດແລ້ວກໍມາແບ່ງກັນ. ໂດຍ. ໂອ້ ໂດຍ ໂດຍ. ແບ່ງກັນແລ້ວຄົນລະຫົກສອບ ປີນີ້. ໂດຍ. ສ່ຳກັບຂ້ອຍເລີຍ ເຮັດປີນີ້ໄດ້ຫົກສອບຄືກັນ ກິນເບິດປີ. ຈັກມັນຊິກຸ້ມຫຼືບໍ່ເນາະ. ຈັກ. ຫົກສອບ ສີໄປສີມາຍັງເຫຼືອສາມສອບ. ໄປເປັນເນາະ ແຕ່ວ່າເພິ່ນກໍເຄີຍເມືອຫາພໍ່ເຖົ້າແມ່ເຖົ້າ ແມ່ນບໍ່? ເອີ້ນພໍ່ເຖົ້າແມ່ເຖົ້າບໍ່? ໂດຍ. ທາງພໍ່ເຖົ້າແມ່ເຖົ້າກໍບໍ່ມີຄືກັນ ໄປເປັນເນາະ. ເອີຍ ແຕ່ຢາກໄປເບິ່ງບ້ານເພິ່ນ ຢູ່ເທິງພູ ຟັງແຕ່ວ່າ ຄັນວ່າຢູ່ເທິງພູນັ້ນ ຄືຊິສູງນັ້ນແຫຼະ. ຈັກເປັນຍ້ອນບຸນວາສະໜາຈັ່ງໃດ ຈະໄດ້ມາພໍ້ກັນ ຈັ່ງໄດ້ມາຢູ່ ຕົກມາຢູ່ນຳອ້າຍເພິ່ນ ນ້ອງເຕີນກັບນ້ອງນົນ. ນ້ອງມິກ. ມິກເນາະ ມິກ ມິກ ນ້ອງມິກກັບນ້ອງເຕີນ. ໂອ້ ຊື່ຄັກຊື່ ບໍ່ແມ່ນຄົນເຂດນອກ ເພາະສະນັ້ນ ຊື່ຄົນໃນເມືອງ ທັງຜົວທັງເມຍ. ຍັງວ່າ ໂອ້ຍ ຕາດີຕົນ ນ້ອງເພິ່ນກະທ້ອງໄດ້ 3 ເດືອນແລ້ວ. ວ່າຄັນທ້ອງແລ້ວຊິເອົາລູກຢູ່ຈັ່ງໃດອັນນີ້? ຢູ່ແບບນີ້ລະຊິເຮັດແນວໃດ? ບໍ່ມີຫຍັງຢູ່ ຢູ່ແບບນີ້. ຄັນມີເຮືອນນະໄຄແນ່ເນາະ. ໂດຍ. ຢາກໄດ້ຢູ່ບໍ່ເຮືອນ? ຢາກໄດ້. ຢາກໄດ້ເນາະ. ໂດຍ. ໃຫຍ່ບໍ່ ຄັນຢາກ ຄັນເອົາ ຄັນໄດ້ນີ້? ໃຫຍ່ທຳມະດາ. ພໍທຳມະດາພໍຢູ່. ໂດຍ. ສີ່ຫ້າຫົກເສົາກໍພໍເນາະ. ໂດຍ. ພໍໄດ້ຢູ່ເນາະ. ຄັນຂ້ອຍຖາມແດ່ ຄັນໄດ້ ຄືເພິ່ນວ່າ ຖ້າໄດ້ເຮືອນໄດ້ຊານແລ້ວ ຊິບົວລະມັດຮັກສາ ຊິບົວລະມັດຮັກສາ ຄືດູແລໃຫ້ເພິ່ນຢູ່ບໍ່ ຄັນໄດ້? ດູແລ ດູແລແຫຼະ. ດູແລກໍບໍ່ແມ່ນວ່າອັນນັ້ນດອກ ກໍຄືປັດກວາດເຮືອນຊານໃຫ້ມັນສະອາດສະອ້ານ ໃຫ້ມັນແບບວ່າເບິ່ງແຍງໃຫ້ເພິ່ນຫັ້ນນະ. ຄ້າຍໆວ່າເພິ່ນເຮັດໃຫ້ເລີຍເບິ່ງແຍງ. ແລ້ວບັດນີ້ຍາມເພິ່ນເຮັດເພິ່ນອັນນີ້ກໍຢາກຊ່ອຍນັ້ນຊ່ອຍນີ້ ຄືວ່າຊ່ອຍສ້າງຫັ້ນນະ. ຄັນແບບນັ້ນນະ ເປັນຕາຢາກສະໜັບສະໜູນເດ້ ພີ່ນ້ອງ. ບໍ່ແມ່ນຫຍັງດອກ ບ່າວນົງເຫັນຫຼາຍບ່ອນ ເຮັດເພິ່ນຍາມແບບວ່າເພິ່ນຊ່ອຍເຫຼືອແຫຼະ ບໍ່ຢາກກະຕືລືລົ້ນຫັ້ນນະນ້ອງ. ຄືແບບວ່າເພິ່ນຢາກເຮັດໃຫ້ ແຕ່ວ່າເຈົ້າຂອງຜູ້ ສົມມຸດວ່າຄືເຈົ້າເນາະ ຄັນເຮັດໃຫ້ກະບໍ່ຢາກຊ່ອຍສ້າງ ບໍ່ຢາກເຮັດຫຍັງ. ເພາະຂ້ອຍເຫັນຫຼາຍບ່ອນ ຜູ້ໄປຊ່ອຍເຂົາກະ ເອີ້ນວ່າຮູ້ສຶກເສຍໃຈຫັ້ນນະ. ໂດຍ. ມັນບໍ່ຄືກັບຢາກໄດ້ເນາະ ເຂົ້າໃຈຕົວະ. ໂດຍ. ຄັນວ່າຢາກໄດ້ແຮງ ສົມກັບຢາກໄດ້ ຄືເພິ່ນເຮັດກະເຮັດຊ່ອຍສ້າງ ກະບໍ່ໄດ້ວ່າບໍ່ໄດ້ເອົາເງິນດອກ ຢາກເຮັດຊ່ອຍ ຢາກໃຫ້ເຮືອນເຈົ້າຂອງແລ້ວ. ຄືເພິ່ນເຮັດໃຫ້ກະສ່ຳວ່າເພິ່ນຈ້າງເຮົາຫັ້ນນະ. ໂດຍ. ເຂົ້າໃຈຕົວະ. ເຂົ້າໃຈ. ຄືກັບຂ້ອຍຫັ້ນແຫຼະ ເພິ່ນເຮັດໃຫ້ ຂ້ອຍກະຕ້ອງ ອອກໄປຊ່ອຍນັ້ນຊ່ອຍນີ້ໃຫ້ຜູ້ອື່ນ ຄືວ່າເພິ່ນຊ່ອຍເຮົາລະ ກໍສ່ຳວ່າເພິ່ນຈ້າງເຮົານັ້ນແຫຼະເນາະ ແຕ່ວ່າບໍ່ ແມ່ນ ເພາະວ່າຂ້ອຍເຫັນຫຼາຍບ່ອນນັ້ນ ບາງຄົນເພິ່ນເຮັດໃຫ້ແລ້ວບໍ່ຢາກກະຕືລືລົ້ນ ຄືກັບຢາກໄດ້ຫັ້ນນະ ຢ້ານວ່າເຮືອນແລ້ວແຫຼະ ໂອ້ໂກ ແຮງແລ້ວ ກະຢ່າ ເຂົາເຮັດໃຫ້ກູແລ້ວ ຈະເປັນຈັ່ງໃດກະຢ່າ ບໍ່ສົນ ບໍ່ນີ້ບໍ່ໄດ້ ບໍ່ໄດ້ ບໍ່ ບໍ່ໄດ້ ຖືກແລ້ວ ຄັນຄິດໄດ້ ຄັນຄິດແບບນັ້ນວ່າ ເພິ່ນເຮັດໃຫ້ແລ້ວດູແລເບິ່ງແຍງ ປັດກວາດເຮືອນຊານໃຫ້ສະອາດສະອ້າງ ໂອ້ ຄັນເປັນແບບນັ້ນ ເພິ່ນບໍ່ເສຍດາຍເດ້ ເງິນທີ່ເພິ່ນຊ່ອຍນີ້ ບໍ່ແມ່ນຕັ້ງເວົ້າເດ້ ຄັນຮູ້ຈັກຄວາມສະອາດ ໜຶ່ງ ເບິ່ງແຍງໃຫ້ເພິ່ນ ສອງ ໂອ້ ເພິ່ນບໍ່ເສຍດາຍເລີຍ ອັນນີ້ຄືຝາກເຕືອນໄວ້ ຖ້າເພິ່ນຊ່ອຍຫັ້ນນະ ໂດຍ ເວົ້າສູ່ຟັງຊື່ໆ ອັນນີ້ຄືຖາມຈາກຄວາມຮູ້ສຶກວ່າ ຖ້າໄດ້ອີ່ຫຼີກະ ໃຫ້ມັນຄືກັບເຮົາຢາກໄດ້ຫັ້ນນະ ໂອ້ຍ ຖ້າໄດ້ແລ້ວກູຊິຮັກສາເບິ່ງແຍງຄັກໆ ຄືກັບເຮົາຢາກໄດ້ ຄືກັບເຈົ້າຢາກໄດ້ນ້ອງເຕີນທີ່ທຳອິດຫັ້ນນະ ໂດຍ ກູຊິເບິ່ງ ກູຊິແຍງ ແບບ ກູຊິດູແລແບບໝົດບໍ່ໃຫ້ໄຕ່ ແບບນັ້ນແຫຼະ ຄັນເປັນແບບນັ້ນຫັ້ນດີເດີ ດີຫຼາຍເນາະ ມື້ນີ້ກໍມາຖາມຂ່າວຄາວເພິ່ນ ພໍ່ແມ່ພີ່ນ້ອງ ເປັນຈັ່ງໃດກໍຝາກພໍ່ແມ່ພີ່ນ້ອງໃຫ້ຢູ່ໃນອ້ອມກອດຂອງພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນເນາະ ບ່າວນົງກໍມາອົບຮົມ ມາບອກມາແນະນຳເພິ່ນນັ້ນແຫຼະວ່າ ໃນການຢູ່ການອາໄສ ການຖືກ ການຢູ່ ຫຼືການຕ້ອນຮັບ ຖ້າເພິ່ນມາຖອກມາຖ່າຍກໍໃຫ້ຮູ້ຈັກອ່ອນນ້ອມຖ່ອມຕົນ ໃຫ້ຮູ້ຈັກນອບຮູ້ຈັກໄຫວ້ ຮູ້ຈັກໂດຍ ພໍ່ແມ່ພີ່ນ້ອງກໍມາບອກເພິ່ນ ເພາະວ່າບ່າວນົງກໍເປັນສື່ນ້ອຍໆ ພໍ່ແມ່ພີ່ນ້ອງ ກໍບໍ່ໄດ້ເປັນສື່ໃຫຍ່ປານໃດ ກໍມາຢາກຊ່ອຍນ້ອງຫັ້ນແຫຼະ ເພາະວ່າເພິ່ນກະຖືວ່າໄດ້ລົງເຮືອນຕ່າງ ກະຍັງບໍ່ມີທີ່ຢູ່ທີ່ອາໄສ ພໍ່ແມ່ພີ່ນ້ອງນະ ອັນນັ້ນກະເຮືອນພໍ່ເພິ່ນກະຖືວ່າຂອງພໍ່ຂອງແມ່ກະຫຼາຍຄົນລະຢູ່ໃນເຮືອນ ທັງນ້ອງທັງອັນນີ້ກະສີ່ຫ້າຄົນແລ້ວ ພໍ່ແມ່ພີ່ນ້ອງ ເພິ່ນກະໄລ່ຄອບຄົວ ເພິ່ນກະເລີຍຕ້ອງລົງເຮືອນຕ່າງ ພໍ່ແມ່ພີ່ນ້ອງນະ ຖາມວ່າເພິ່ນແຂງແຮງບໍ່ ກະແຂງແຮງ ແຕ່ວ່າຕົ້ນທຶນແຕ່ລະຄົນມັນບໍ່ຄືກັນເນາະ ພໍ່ແມ່ພີ່ນ້ອງ ຕົ້ນທຶນບໍ່ຄືກັນ ຄັນຊິໃຫ້ນ້ອງໄປຫາເງິນຫາຄຳ ກະຊິປະເມຍໄວ້ຜູ້ດຽວ ເມຍປະກະບໍ່ໄດ້ ນ້ອງກະກຳລັງທ້ອງ ກຳລັງທ້ອງກະບິດເດືອນນີ້ກະຊິເປັນເດືອນ 4 ເດືອນ 4 ເດືອນ ເດືອນໜຶ່ງກໍ ເດືອນນີ້ກໍສີ່ແລ້ວເດ້ ເອົາ ເບິດເດືອນນີ້ສີ່ ເດືອນທີສີ່ ອໍ ນັ້ນເດ້ ເດືອນນີ້ກໍສີ່ ແຕ່ພີ່ນ້ອງ ບາງເທື່ອກະເດືອນໜຶ່ງ ເດືອນສອງ ເດືອນໜຶ່ງກະເດືອນທີຫ້າ ເດືອນສອງ ເດືອນທີຫົກ ເກືອບເດືອນແປດ ເດືອນເກົ້າ ເພິ່ນກະ ນ້ອງອາດຈະອອກມາ ພໍ່ແມ່ພີ່ນ້ອງ ເພິ່ນກະໄປໃສບໍ່ໄດ້ ແຕ່ລະມື້ກະມີແຕ່ໄປຫາຢູ່ຫາກິນທຳມະດານີ້ເນາະ ໂດຍ ຫາຢູ່ຫາກິນທຳມະດາ ພໍໄດ້ແກງກົບແກງຂຽດນະ ນ້ອງນີ້ກໍໄປບໍ່ແຕ່ລະມື້? ໄປ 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 ໂອ້ ໂດຍ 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 ເພິ່ນກໍໄປຢູ່ ໃຫ້ພີ່ນ້ອງກະ ເລື່ອງຍົກເລື່ອງຫາມ ໂຕໜັກນີ້ກໍບໍ່ໄດ້ສູ່ເຮັດເນາະ ໂດຍ ດີແລ້ວ ດີແລ້ວ ຮັກສານ້ອງໄວ້ທາງໃນເນາະ ນ້ອງທາງໃນ ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ ເປັນຈັ່ງໃດ ໂດຍ ສະບາຍດີ ສະບາຍດີ ໂດຍ ໂດຍ ເອົາ ຂອບມົກຂອບໃຈຫຼາຍໆ ປາດໂທ້ ມື້ນີ້ສຳພາດແບບເຕັມຮູບແບບ exclusive ເລີຍແມ່ພີ່ນ້ອງ ນີ້ກໍຄືໝ່ອງຢູ່ໝ່ອງນອນເພິ່ນນີ້ແຫຼະ ອັນນີ້ສີຫຍັງເນາະ? ນ້ຳບໍ່? ນ້ຳ ໂອ້ ໂອ້ ແມ່ເພິ່ນເອົາໃຫ້ເບິດ ແມ່ພີ່ນ້ອງ ເພິ່ນເອົານ້ຳ ຕັກນ້ຳມາໃສ່ເນາະ ເອົ້າ ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ເປັນຈັ່ງໃດກໍຝາກແດ່ເດີ ພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນເນາະ ມື້ນີ້ກໍບ່າວນົງກໍມາສຳພາດເພິ່ນອີກມື້ທີສອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ລຸງປ້າ ເບິ່ງແຍງ ເມດຕາເພິ່ນແດ່ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍເບິ່ງໄປເລື້ອຍໆ ພໍ່ແມ່ພີ່ນ້ອງ ກໍຢ່າເພິ່ງຕັດສິນໃຈ ບ່າວນົງກໍຊິມາອັບເດດເລື້ອຍໆ ພໍ່ແມ່ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ.